ບາຍດີບັນດາທ່ານ. ຂ້າພະເຈົ້າຕາງໜ້າໃຫ້ກະຊວງປ້ອງກັນຄວາມສະຫງົບລາວ ຮູ້ສຶກເປັນກຽດ ແລະ ກໍພາກພູມໃຈຢ່າງຍິ່ງທີ່ໄດ້ມີສ່ວນຮ່ວມໃນການຈັດຕັ້ງປະຕິບັດໂຄງການຊ່ວຍເຫຼືອລະຫວ່າງລັດຖະບານຮົງກາຣີກັບລັດຖະບານແຫ່ງ ສປປ ລາວ ຕະຫຼອດໄລຍະຜ່ານມານີ້. ສຳລັບໂຄງການຄຸ້ມຄອງສຳມະໂນຄົວ ອອກບັດປະຈຳຕົວໄລຍະທີ 1 ນີ້ ເປັນໂຄງການທີ່ມີຄວາມໝາຍຄວາມສຳຄັນຕໍ່ກຳລັງປ້ອງກັນຄວາມສະຫງົບ ເວົ້າສະເພາະຕໍ່ ສປປ ລາວ ໂດຍລວມ. ອັນນີ້ກໍມັນສະແດງໃຫ້ເຫັນເຖິງປະສິດທິຜົນ ໝາກຜົນແຫ່ງການພົວພັນຮ່ວມມືລະຫວ່າງສອງລັດຖະບານລາວ-ຮົງກາຣີ ຕະຫຼອດໄລຍະທີ່ຜ່ານມາ ແລະ ກໍເປັນການເສີມສ້າງສາຍພົວພັນທີ່ດີ ອັນເປັນມູນເຊື້ອລະຫວ່າງສອງຊາດຂອງພວກເຮົາ. ແລະ ສຳລັບໂຄງການໄລຍະທີ 1 ນີ້ ກໍຖືວ່າມາຮອດປັດຈຸບັນນີ້ກໍໄດ້ປະສົບຜົນສຳເລັດເປັນທີ່ໜ້າພາກພູມໃຈ. ສ່ວນໄລຍະທີ 2 ຫຼື ໄລຍະຕໍ່ໄປຫັ້ນ ພວກຂ້າພະເຈົ້າກໍພ້ອມແລ້ວເນາະ, ແຕ່ວ່າບົນພື້ນຖານການອະນຸຍາດຈາກທາງລັດຖະບານ ກໍຄືການພົວພັນຮ່ວມມືລະຫວ່າງສອງຊາດໃນໄລຍະຕໍ່ໄປຫັ້ນ. ນະ ໂອກາດນີ້ກໍສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ລັດຖະບານຮົງກາຣີ ທີ່ໃຫ້ການຊ່ວຍເຫຼືອໂຄງການທີ່ມີປະສິດທິຜົນຕໍ່ກຳລັງປ້ອງກັນຄວາມສະຫງົບ ແລະ ກໍຂໍສະແດງຄວາມຂອບໃຈບັນດາເຈົ້າໜ້າທີ່ທີ່ກ່ຽວຂ້ອງຈາກກະຊວງການຕ່າງປະເທດ ຫຼືວ່າຂອບໃຈຕໍ່ກຸ່ມບໍລິສັດພອນຊິສເຕັມ ທີ່ໄດ້ໃຫ້ການຊ່ວຍເຫຼືອທາງດ້ານອຸປະກອນເຕັກນິກ ກໍຄືການຝຶກອົບຮົມໃນການສ້າງໂຄງການຄຸ້ມຄອງພົນລະເມືອງໃຫ້ມີປະສິດທິຜົນ ຄືດັ່ງທີ່ພວກເຮົາເຫັນນຳກັນໃນມື້ນີ້. ເຈົ້າ ຂໍຂອບໃຈ. ກະຂ້າພະເຈົ້າກໍດີໃຈຫຼາຍທີ່ໄດ້ມາໂອກາດໄດ້ມາພົບທ່ານ ແລະ ກະໄດ້ມາເຮັດວຽກກັບທ່ານ ໂດຍສະເພາະແມ່ນໃນນາມປະທານຂອງບໍລິສັດພອນ ທີ່ຂ້າພະເຈົ້າເຮັດວຽກນຳ ກໍຖືວ່າເປັນບໍລິສັດທີ່ດີ ແລ້ວກໍສາມາດຮ່ວມມື. ຂອບໃຈຕະຫຼອດໄລຍະໂຄງການຜ່ານມາທີ່ທ່ານໄດ້ໃຫ້ການສະໜັບສະໜູນຊ່ວຍເຫຼືອ ແລ້ວກໍເຮັດໃຫ້ໂຄງການຂອງພວກເຮົານີ້ດຳເນີນໄປດ້ວຍຜົນສຳເລັດອັນດີງາມ. And what do you think about the future cooperation? ສຳລັບການຮ່ວມມືໃນຕໍ່ໜ້ານີ້ກໍເປັນທາງອອກທີ່ດີ ແລ້ວກໍເປັນການເປີດໂອກາດໃຫ້ແກ່ລັດຖະບານລາວ ກໍຄືປະຊາຊົນລາວ ກໍຄືຄົນລາວ ກຳລັງປ້ອງກັນຄວາມສະຫງົບ ທີ່ຈະຕ້ອງໄດ້ຮຽນຮູ້ ໄດ້ສຶກສາກ່ຽວກັບເລື່ອງການຮ່ວມມື ໄດ້ເຮັດວຽກກັບບໍລິສັດຂອງຕ່າງປະເທດ ຄືດັ່ງບໍລິສັດທ່ານ. ດັ່ງນັ້ນ ການຮ່ວມມືກັບທ່ານໃນໂອກາດໜ້າກໍເປັນທິດທາງທີ່ພວກເຮົາຈະຕ້ອງໄດ້ຄົ້ນຄວ້າ ແລະ ໄດ້ພິຈາລະນາຢ່າງຮອບດ້ານ ໂດຍບົນພື້ນຖານແນວທາງ ແລະ ທິດຊີ້ນຳຂອງລະຫວ່າງສອງລັດຖະບານ ກໍຄືກະຊວງຂອງພວກຂ້າພະເຈົ້າ. Thank you. We were very happy to work with you. Thank you so much. Thank you so much. Thank you.